ສະບາຍດີ, ມື້ນີ້ເຮົາຈະມາຊວນກັນເພາະກ້າຕົ້ນອ່ອນດອກຕາເວັນກິນກັນເນາະ. ໂຕນີ້ຈະແມ່ນສະດວກສະບາຍແລ້ວກະງ່າຍເນາະ, ໃຊ້ເວລາບໍ່ດົນເນາະ, ໃຊ້ເວລາປະມານແຄ່ 7 ມື້ກະໄດ້ກິນເນາະ. ຖ້າເຮົາຊື້ນຳຕະຫຼາດກະຖືວ່າລາຄາຄ່ອນສູງເນາະ, ແລ້ວມັນກະມີວິຕາມິນຊີ ມີໄຟເບີສູງ ມີຄຸນຄ່າທາງອາຫານສູງເນາະ. ເຮົາຈະມາເພາະກັນເລີຍເນາະ. ອຸປະກອນກະງ່າຍໆ ມີຖາດ ມີແກ່ນດອກຕາເວັນເນາະ, ມີແກ່ນດອກຕາເວັນ ແລ້ວກະດິນ ຫຼືວ່າພີດມອດກະໄດ້ເນາະ, ເຮົາຈະໃຊ້ອັນໃດກະໄດ້ສຳລັບຮອງຖາດ. ແລ້ວກະຈະມີແກ່ນດອກຕາເວັນ ໂຕນີ້ເຮົາໃຊ້ 100 ກຣາມເນາະ ສຳລັບຖາດທີ່ດຳໂຕນີ້ເນາະ, ບາງຄົນອາດຈະໃຊ້ຫຼາຍກວ່ານີ້ກະໄດ້ເນາະ ຫຼືວ່າຈະໃຊ້ກະຕ່າຮອງກະໄດ້ ບໍ່ເປັນຫຍັງ. ຫຼັງຈາກນັ້ນກະນຳມາລ້າງເນາະ, ນຳມາລ້າງທຳຄວາມສະອາດ ເອົາຂີ້ຝຸ່ນຫຍັງອອກ ແລ້ວກະມາແຊ່ນ້ຳໄວ້ຄືນໜຶ່ງ. ແຊ່ນ້ຳໄວ້ຄືນໜຶ່ງເນາະ, ແລ້ວເຮົາກະຈະມາເບິ່ງວ່າ ຫຼັງຈາກແຊ່ນ້ຳແລ້ວເນາະ ເຮົາກະຈະເຫັນວ່າບາງເມັດຫັ້ນ ເພິ່ນກະຈະເລີ່ມມີຮາກອອກມາສີຂາວໆແລ້ວເນາະ. ເຮົາກະຈະລີນ້ຳອອກ ແລ້ວກະຜ່າເນາະ ຫຸ້ມ ເອີ້ນວ່າການບົ່ມເມັດເນາະ, ໃຊ້ເວລາຢູ່ປະມານຄືນໜຶ່ງ. ແຕ່ວ່າ ແລ້ວກະຊອກຝາຫຍັງປິດໄວ້ ເອົາຖ້ວຍງວມໄວ້ກະໄດ້ເນາະ. ແຕ່ແມ່ເສີມຫັ້ນລືມ ຈົນມື້ໜຶ່ງ ຈົນ 24 ຊົ່ວໂມງເນາະ, ເກືອບ 24 ຊົ່ວໂມງແລ້ວຄ່ອຍມາອອກ, ຮາກກະເລີຍຍາວແບບນີ້ເລີຍ, ແຕ່ວ່າກະໄດ້ຄືກັນເນາະ. ຫຼັງຈາກນັ້ນເຮົາມາ ເຮົາກະຈະມາໃສ່ ໝ່ານໃສ່ຖາດເນາະ. ຖາດກະຈະມີດິນເນາະ, ດິນໃສ່ໜາປະມານ 1 ຊັງຕີແມັດກະພໍເນາະ, ບໍ່ຕ້ອງສູງຫຼາຍ. ຢາກໃສ່ພີດມອດ ຫຼືວ່າແກບດຳ ຫຼືວ່າຂີ້ໝາກພ້າວກະໄດ້ເນາະ, ແລ້ວແຕ່ຜູ້ໃດມີອັນໃດກະໃສ່. ອັນນີ້ຂອງແມ່ເສີມມີດິນ ແມ່ເສີມກະໃສ່ດິນເນາະ. ກະຈະເກ່ຍເມັດບໍ່ໃຫ້ມັນຫຍອງຊ້ອນກັນເນາະ. ກະຈະໃສ່ຖາດອີກອັນໜຶ່ງຄືກັນນີ້ເນາະ ມາຫຍອງທັບກັນ ເພື່ອໃຫ້ຮາກມັນລົງໄປຫາທາງດ້ານລຸ່ມ ແລ້ວເວລາມັນເກີດ ມັນກະຈະເກີດສະເໝີກັນ. ຫຼັງຈາກນັ້ນ ແມ່ເສີມກະຈະໃຊ້ຜ້າເນາະ ເອົາມາປົກບາດໜຶ່ງ ເພື່ອໃຫ້ຮັກສາຄວາມຊຸ່ມ. ເຮົາກະເອົາຫຍັງມາເຕັງເນາະ ໜັກໆເນາະ ເປັນຫີນເປັນຫຍັງກະໄດ້ເນາະ. ແລ້ວເຮົາກະເອົາຜ້າ ຫຼືວ່າຫຍັງມາປົກ ບໍ່ໃຫ້ມັນຖືກແສງເນາະ. ນີ້ຫຼັງຈາກຜ່ານໄປ 3 ມື້ເນາະ ເພິ່ນກະຈະເລີ່ມງອກມາປະມານແບບນີ້ເນາະ. ທີ່ວ່າຮາກເພິ່ນປີ້ນໄປປີ້ນມາຫັ້ນບໍ່ເປັນຫຍັງເນາະ, ດຽວເພິ່ນກະຈະຫຼຸດລົງໄປເອງ. ສຳລັບວັນທີ 4 ແລ້ວເນາະ, ວັນທີ 4 ມັນກະຈະເລີ່ມອອກມາແລ້ວ, ຫົວທີ່ວ່າເປັນເປືອກມັນກະຈະເລີ່ມຫຼຸດອອກ. ເມື່ອວັນທີ 4 ເຮົາກະເອົາໂຕທີ່ວ່າມັນເຕັງຫັ້ນເນາະອອກ ແລ້ວກະຮວມເພື່ອໃຫ້ມັນຍືດອອກ ຂະຫຍາຍໂຕໄດ້ແລ້ວເນາະ. ສຳລັບວັນທີ 5 ເນາະ ມັນກະຈະເລີ່ມງອກອອກມາຫຼາຍແລ້ວ. ສຳລັບວັນທີ 5 ກະຈະເອົາຖາດອອກ ຮວມອອກເນາະ ຫຼືວ່າຈະປົກຕໍ່ກະໄດ້, ແຕ່ວ່າແມ່ເສີມຫັ້ນກະລືມກະປົກໄປເລີຍ ຈົນຮອດວັນທີ 6 ເນາະ. ວັນທີ 6 ມັນກະຈະເລີ່ມຍາວຂຶ້ນມາຫຼາຍແລ້ວເນາະ. ມື້ນີ້ແນວ ເຮົາກະຈະເລີ່ມເອົາຖາດທີ່ວ່າງວມໄວ້ ໂຕທີ່ປົກໄວ້ຫັ້ນນະ ໄປວາງ ເອົາໂຕນີ້ໄປວາງໄວ້ໝ່ອງຮົ່ມເນາະ ມັນຖືກແສງແດດ. ຖືກແສງແດດ ແຕ່ບໍ່ແດດ ກາງແດດແລ້ວມັນຈະໄໝ້ຕາຍເນາະ, ຢູ່ພໍມັນຖືກແສງກະພໍແລ້ວ. ອັນນີ້ວັນທີ 7 ເນາະ ພໍເພິ່ນໄດ້ຮັບແສງແລ້ວ ເພິ່ນກະຈະງາມແບບນີ້ເລີຍເນາະ, ເພິ່ນກະຈະປັບຮັບແສງເປັນສີຂຽວ. ເຮົາກະຈະມາຕັດໄປປະກອບອາຫານໄດ້ເລີຍເນາະ. ວິທີການເພາະຊຳນີ້ເນາະ ແຕ່ລະຄົນຈະເຮັດບໍ່ຄືກັນເນາະ. ອັນນີ້ແມ່ນແມ່ເສີມເຮັດຕາມທີ່ເຄີຍເຮັດເນາະ, ຫຼາຍຄົນອາດຈະມີວິທີເຮັດທີ່ວ່າແຕກຕ່າງກັນໄປເນາະ. ໃຈຫຼາຍໆທີ່ຮັບຊົມຄລິບວິດີໂອຂອງມີໂຮມຟາມ ກົດໄລ